ທັກທາຍສະບາຍດີຍາມເຊົ້າ FC ທີ່ຮັກທຸກຄົນເນາະ. ຕອນນີ້ແມ່ມຸ້ຍກະກຳລັງຈະອອກໄປກິນເຂົ້າ ຫຼືວ່າກິນໂຣຕີເນາະ ຢູ່ໜ້າປາກຊອຍບ້ານເນາະ. ແຕ່ວ່າແມ່ມຸ້ຍຈະໄປກັບນ້ອງຍິບຊີທຸກຄົນ. ນ້ອງຍິບຊີຢາກກິນໂຣຕີເນາະ. ດຽວແມ່ມຸ້ຍຈະພາໄປເບິ່ງວ່າເປັນໂຣຕີຫຍັງເນາະທຸກຄົນ. ຕອນນີ້ລູກສາວກະໃຫຍ່ແລ້ວເນາະ ຂັບລົດຈັກໃຫ້ແມ່ຂີ່ໄດ້ເນາະທຸກຄົນ. ໂຕເປັນສາວແລ້ວນ້ອງຍິບຊີນະທຸກຄົນ. ຊ້ອນແມ່ມຸ້ຍອອກໄປກິນເຂົ້າທາງນອກໄດ້ເນາະທຸກຄົນເນາະ. ດຽວອີກ 2 ປີກະຈະໃຫ້ເພິ່ນໄປຮຽນຂັບລົດໃຫຍ່ເນາະທຸກຄົນເນາະ. ເວລາໄປໃສມາໃສກະໃຫ້ເພິ່ນຂັບລົດໃຫຍ່ໄປເອງເລີຍເນາະ. ແມ່ມຸ້ຍກະຈະໄປກັບນ້ອງຍິບຊີສອງຄົນເນາະທຸກຄົນ. ສ່ວນນ້ອງຍິບໂຊກະຍັງນອນບໍ່ທັນຕື່ນເນາະ. ມື້ນີ້ສອງແມ່ລູກກະພາກັນຂີ່ລົດອອກມາໜ້າປາກຊອຍເນາະທຸກຄົນ. ທີ່ຈິງເຂດບ້ານແມ່ມຸ້ຍເນາະທຸກຄົນ ຂັບລົດອອກມາເນາະ ສ່ວນຫຼາຍກະຈະເປັນໂກປິຕຽມເນາະທຸກຄົນ. ໂກປິຕຽມກະຈະຂາຍອາຫານຕອນເຊົ້າບໍ ຕອນແລງບໍ ອີ່ຫຍັງຈັ່ງຊີ້ນະທຸກຄົນ. ແມ່ມຸ້ຍກັບນ້ອງຍິບຊີກະພາກັນມາກິນໂຣຕີເນາະ ຢູ່ໂກປິຕຽມຂອງຮ້ານຄົນມາລາຢູເນາະ. ຄົນມາລາຢູຄົນຈີນສ່ວນຫຼາຍເຂົາເຈົ້າຈະມັກກິນອາຫານຕອນເຊົ້າໆເດີທຸກຄົນເດີ. ສ່ວນແມ່ມຸ້ຍກັບນ້ອງຍິບຊີກະພາກັນໄປເບິ່ງອາຫານເນາະ. ອາຫານຂອງເຂົາເຈົ້າສ່ວນຫຼາຍກະຊິເປັນເຂົ້າຜັດບໍ ຜັດໝີ່ ຜັດໝີ່ຫຸ້ນ ຜັດມ້ຽນໄປຈັ່ງຊີ້ລະທຸກຄົນ. ອັນນີ້ກະຈະເປັນພວກກະຫຼີ່ເນາະທຸກຄົນເນາະ. ອັນນີ້ແມ່ມຸ້ຍບໍ່ຄ່ອຍກິນປານໃດ ມັນມັນໂພດທຸກຄົນ. ອັນນີ້ຈະເປັນອາຫານຂອງຄົນມາລາຢູເນາະ ທີ່ວ່າເພິ່ນກິນຕອນເຊົ້າໆເນາະທຸກຄົນເນາະ. ຂ້ອຍຈະບອກພວກເຈົ້າວ່າອາຫານຂອງຄົນມາເລຂາຍເນາະ ຈະລາຄາບໍ່ແພງເນາະທຸກຄົນ ລະກະແຊບຫັ້ນນະ ແລ້ວແຕ່ຄົນມັກຫັ້ນລະທຸກຄົນ. ນີ້ທຸກຄົນ ຊິກເນເຈີຂອງຮ້ານນັ້ນກະຄືໂຣຕີທຸກຄົນ. ອັນນີ້ຈະເປັນໂຣຕີກະຊອງເນາະ ລະກະໂຣຕີຕະໂລ. ຖ້າເປັນໂຣຕີຕະໂລ ເຂົາເຈົ້າຈະໃສ່ໄຂ່ໃຫ້ເນາະ. ຖ້າແມ່ນຕະໂລ ແປວ່າໄຂ່ເນາະທຸກຄົນ. ເປັນຕາແຊບຂະໜາດທຸກຄົນ. ຜູ້ໃດທີ່ວ່າມາທ່ຽວມາເລເຊຍຕ້ອງລອງກິນຈັກຄັ້ງໜຶ່ງທຸກຄົນ. ສັ່ງເລີຍ ໂຣຕີກະຊອງ ຊາຕູ ດູເອີ ຫຼືວ່າໂຣຕີຕະໂລ ຊາຕູ ດູເອີເນາະ. ໜຶ່ງຫຼືສອງ ຊາຕູແປວ່າໜຶ່ງ ສອງແປວ່າດູເອີເນາະທຸກຄົນ. ແລ້ວເຂົາເຈົ້າກໍຈະມີຊອດກະຫຼີ່ໃຫ້ຈ້ຳແບບນີ້ທຸກຄົນ. ຮັບຮອງວ່າຜູ້ໃດໄດ້ມາທ່ຽວມາເລເຊຍ ກິນໂຣຕີກະຊອງກັບຕະໂລແລ້ວຈະຕິດໃຈແບບມຸ້ຍນະຈ໊ະ. ແມ່ມຸ້ຍກິນໄປແລ້ວກະລົມກັບລູກສາວໄປ ເລື່ອງລູກມີແຟນລະບໍ່ ລູກຮູ້ຈັກມັກບ່າວລະບໍ່ ລະກະຖ້າມີຜົວຕ້ອງເຮັດແນວໃດ ອີ່ຫຍັງຈັ່ງຊີ້ນະທຸກຄົນ. ສ່ວນຫຼາຍຂ້ອຍຈະມັກແບບຫຼອກຖາມນ້ອງຍິບຊີເດ້ທຸກຄົນ. ແຕ່ວ່ານ້ອງຍິບຊີບໍ່ມີແຟນເນາະທຸກຄົນເນາະ. ຕອນນີ້ລູກຂ້ອຍກະຕັ້ງໃຈຮຽນຢ່າງດຽວເລີຍ. ພໍກິນແລ້ວລະແມ່ມຸ້ຍກະໃຫ້ນ້ອງຍິບຊີໄປຈ່າຍເງິນເນາະທຸກຄົນ. ແລ້ວແມ່ມຸ້ຍກະຈະໄປຕາເປົ່າ ຫຼືວ່າໄປຊື້ຂອງກິນເນາະ ກັບເມືອໃຫ້ນ້ອງຍິບໂຊເນາະທຸກຄົນເນາະ. ຫຼັງຈາກຕາເປົ່າໃຫ້ນ້ອງຍິບໂຊແລ້ວລະ ແມ່ມຸ້ຍກັບນ້ອງຍິບຊີກະຈະພາກັນຂີ່ລົດຈັກກັບເຮືອນເນາະທຸກຄົນ. ດີແຕ່ວ່າໂກປິຕຽມຢູ່ໜ້າປາກຊອຍເນາະ. ອາຫານກະຈະມີທັງຄົນມາລາຢູ ລະກະຄົນຈີນເນາະທຸກຄົນ. ຄລິບນີ້ກະຈະຍາວແລ້ວເນາະທຸກຄົນ. ຖ້າຜູ້ໃດມັກຄລິບນີ້ກະຢ່າລືມກົດໄລ ກົດຕິດຕາມເນາະທຸກຄົນເນາະ. ຝາກທຸກຄົນເອັນດູຄອບຄົວແມ່ມຸ້ຍແດ່ເດີທຸກຄົນເນາະ. ຄລິບນີ້ຂອບໃຈທຸກຄົນຫຼາຍໆ ທີ່ວ່າເສຍສະຫຼະເວລາມາເບິ່ງຄລິບແມ່ມຸ້ຍເນາະທຸກຄົນ. ແລ້ວໄວ້ເຈີກັນຄລິບຕໍ່ໄປເດີທຸກຄົນ. ໄປລະ ບາຍບາຍ.